ສະບາຍດີທຸກຄົນເນາະ, ມື້ນີ້ພົບກັບດີເຄນຳໜ້ອຍໜຶ່ງເນາະ. ມື້ນີ້ເປັນມື້ວັນທີ 18 ເນາະ ເດືອນ 12 ເນາະ, ໃກ້ຈະສົ່ງທ້າຍປີເກົ່າຕ້ອນຮັບປີໃໝ່ແລ້ວເນາະທຸກຄົນເນາະ. ເຮົາກໍເລີ່ມຫາເງິນພໍໄດ້ຫຼິ້ນສົ່ງທ້າຍປີເກົ່າເນາະ ຕ້ອນຮັບປີໃໝ່ເນາະ. ດຽວເຮົາຈະມາເບິ່ງກັນເນາະ. ມື້ນີ້ນຳຈະເທຣດຢູ່ໃນຫຼຽນຂອງສຸຍເນາະທຸກຄົນເນາະ. ອິນດິເຄເຕີທີ່ໃຊ້ກໍຈະເປັນ ATR Flat ເນາະ. ປັບໃຫ້ມັນເປັນ 5 ເນາະ. ດຽວມາເບິ່ງກັນເນາະທຸກຄົນເນາະ. ປັບເສັ້ນໃຫ້ໃຫຍ່ໜ້ອຍໜຶ່ງ ເພື່ອໃຫ້ເບິ່ງງ່າຍຊະເນາະ. ດຽວເຮົາມາເບິ່ງກັນເນາະທຸກຄົນເນາະ, ດຽວເຮົາມາເບິ່ງກັນເນາະ ວ່າຊິເປັນຈັ່ງໃດເນາະທຸກຄົນເນາະ. ດຽວເຮົາມາເບິ່ງກັນເນາະ. ຕອນນີ້ກໍເບິ່ງຕະຫຼາດເນາະ, ເບິ່ງຕະຫຼາດ. ໂອເຄເນາະ, ກະການເທຣດເນາະ ກະມີໄດ້ມີເສຍເນາະທຸກຄົນເນາະ. ດຽວລອງຊິມໄປເກີນເບິ່ງກ່ອນເນາະທຸກຄົນເນາະ. ສະນັ້ນໃຜທີ່ເປັນມືໃໝ່ເນາະ ທີ່ເຂົ້າມາເຫັນຄລິບນີ້ ກະຢາກຈະຝາກເນາະ ວ່າທຸກໆການລົງທຶນມັນມີຄວາມສ່ຽງເນາະ. ໃຜທີ່ຈະເຂົ້າມາເນາະ ສຶກສາໃຫ້ມັນດີເນາະ, ລອງຝຶກຝົນຕົວເອງເບິ່ງເນາະ. ການຝຶກຝົນເນາະ ຄູທີ່ດີເນາະ ຄືເປັນຕ້ອງພະຍາຍາມຝຶກຝົນຕົວເອງເນາະ. ບໍ່ວ່າຈະເປັນຝຶກຝົນຜ່ານບັນຊີເດໂມເນາະ ຫຍັງຕ່າງໆເນາະທຸກຄົນເນາະ, ເພາະວ່າມັນຈະເປັນການຝຶກແອບຂອງເຮົາເນາະ ໂດຍທີ່ວ່າເຮົາບໍ່ໄດ້ໃຊ້ເງິນແທ້ຊັ້ນເນາະ, ເຮົາຈະໃຊ້ເງິນທົດລອງທີ່ລະບົບມີໃຫ້ກ່ອນເນາະ ເພື່ອໃຫ້ສ້າງຄວາມລຶ້ງເຄີຍໃນຕະຫຼາດເນາະ. ແລ້ວກໍເພື່ອທີ່ວ່າເຮົາຊິເຮັດຈັ່ງໃດໃຫ້ເຮົາສາມາດຫາເງິນຫາຄຳໄດ້ເນາະທຸກຄົນເນາະ. ສະນັ້ນອັນນີ້ເປັນສິ່ງທີ່ສຳຄັນຫຼາຍທີ່ສຸດເນາະທຸກຄົນເນາະ. ບໍ່ວິນສຳລັບທຸກຄົນເນາະ. ໂອເຄເນາະ, ດຽວເຮົາຈະບໍລິຫານໄປເລື້ອຍໆເນາະທຸກຄົນເນາະ. ກະສຳລັບມື້ນີ້ກະເປັນກຳໄລຂອງນຳເນາະ, ການເດີນເງິນອາດຈະບໍ່ໄດ້ແບບບໍລິຫານເປະໆເນາະ. ດຽວເຮົາຊິໄປລອງເບິ່ງເນາະທຸກຄົນເນາະ, ເພາະວ່າອັນນີ້ເປັນກຳໄລທີ່ວ່ານຳຖອນອອກໄປສ່ວນໜຶ່ງລະເນາະ, ແລ້ວກໍຈົ່ງກຳໄລໄວ້ເນາະທຸກຄົນເນາະ. ຖາມວ່າເທຣດນຳມີເທຣດເສຍບໍ່? ເສຍເນາະທຸກຄົນເນາະ, ບໍ່ມີໃຜທີ່ຈະເທຣດໄດ້ຕະຫຼອດເນາະ. ການເທຣດຄືນຳບອກຫັ້ນແຫຼະເນາະ, ບາງເທື່ອມັນກໍຜັນຜວນເນາະ, ບາງເທື່ອມັນກໍໂອເຄເນາະທຸກຄົນເນາະ. ສະນັ້ນອັນນີ້ຈຶ່ງເປັນປັດໄຈທີ່ສຳຄັນທີ່ສຸດເນາະ ສຳລັບຕົວນີ້ເນາະ. ສະນັ້ນ ບໍ່ພາວະເນາະ, ສັກ 100 ໜຶ່ງເນາະ. ສະນັ້ນໃຜທີ່ວ່າ ລອງເບິ່ງນະທຸກຄົນເນາະ. ສະນັ້ນໃຜທີ່ຊິເຂົ້າມາເນາະ ນຳຢາກໃຫ້ພະຍາຍາມເນາະ, ຢ່າເບິ່ງແຕ່ຄລິບດຽວເນາະ, ພະຍາຍາມເລື່ອນໆໆເບິ່ງຫຼາຍໆຄລິບ ຫຼາຍໆ EP ເນາະ, ສຶກສາໄດ້ຈາກອິນເຕີເນັດບໍ່ ຫຍັງບໍ່ເນາະ, ຫຼາຍໆຄົນທີ່ເຂົາສອນລົງເນາະ. ການເທຣດກະມີຫຼາກຫຼາຍຮູບແບບເນາະ, ຂຶ້ນກັບເຮົາຖະໜັດ ແລ້ວກະເຮົາຢາກເລືອກເທຣດແບບໃດເນາະ, ບໍ່ວ່າຊິເປັນ binary option ເນາະ, spot trading ບໍເນາະ, future trading ບໍເນາະ ຫຼືວ່າ forex ເນາະ. ມັນກໍມີຫຼາກຫຼາຍຮູບແບບນັ້ນເອງເນາະ. ມັນຂຶ້ນກັບຄວາມຖະໜັດເນາະ, ຖ້າວ່າທຶນ ຄືທີ່ນຳເທຣດ binary ກ່ອນເນາະ, spot ກະເທຣດເນາະ, ກະຍ້ອນວ່າທຶນມັນນ້ອຍເນາະ, ກໍເລີຍວ່າເອົາມາປັ່ນມາຫຍັງແຫຼະ ໃຫ້ເກີດຈຳນວນທຶນຫຼາຍ ແລ້ວຈັ່ງເອົາໄປເທຣດ spot ເນາະ. ແຕ່ວ່າ spot ກໍຫ່ວງຂອງ spot ນັ້ນເອງເນາະທຸກຄົນເນາະ. ສະນັ້ນອັນນີ້ກະເປັນອີກຢ່າງໜຶ່ງຄືກັນເນາະ. ບໍ່ວິນເນາະທຸກຄົນເນາະ, ຈາກງົບ 200 ປາຍ ເຫຼືອ 94 ຫຼຽນບັດນີ້ເນາະ. ຕັ້ງໃຈວ່າເອົາວິນກໍຢ່າ ບໍ່ວິນກໍຢ່າ, ເອົາໄປມາຊິບໍ່ວິນຊ້ຳບັດນີ້ເນາະ. ລໍໄປກ່ອນເນາະທຸກຄົນເນາະ. ເຂົ້າໄປ ເກືອບບໍ່ທັນເນາະ, ແລ້ວວ່າຈະລໍກ່ອນ ຕັດສິນໃຈເລີຍເນາະ, ເພາະວ່າຕະຫຼາດມັນຫຼຸດໂຊນຂຶ້ນໄປເນາະ, ແລ້ວກະໃນສ່ວນຂອງ ATR ກະຮູ້ສຶກວ່າມັນມີອາການຊີ້ຂຶ້ນເນາະ, ກໍເລີຍຈັດເລີຍເນາະ. ດຽວມາເບິ່ງກັນເດີ. ມື້ນີ້ກໍເມື່ອຍເຕີບເນາະ, ມື້ນີ້ກໍໄດ້. ທີ່ຈິງນຳກໍນັ່ງເທຣດແຕ່ຕອນເຊົ້າໜ້ອຍໜຶ່ງເນາະ, ເບິ່ງຕະຫຼາດວ່າຊິເທຣດກໍບໍ່ໄດ້ເຮັດເນາະ, ນັ່ງແຕ່ດົນແລ້ວເນາະ. ກະມາເຂົ້າເທຣດ ເລີ່ມເທຣດນີ້ແຫຼະ. ກັບຂຶ້ນມາລະເນາະ. ດຽວເບິ່ງກ່ອນເນາະ. ຕະຫຼາດມື້ນີ້ບໍ່ຄ່ອຍງາມປານໃດເນາະ ສຳລັບຊຸຍເນາະ ມີໄສ້ຫຼາຍເກີນໄປ ແລ້ວກໍມີທຽນນ້ອຍຫຼາຍເກີນໄປເນາະ. ແຕ່ວ່າຖ້າໃຜເທຣດແບບເທຣນນີ້ ຂາຂຶ້ນຍາວໆນີ້ ໜ້າຈະໄດ້ກຳໄລຫຼາຍເນາະ. ແຕ່ວ່ານຳເທຣດຕາມອິນດິເຄເຕີ ມື້ນີ້ບໍ່ໄດ້ເທຣດຕາມເທຣນເນາະ. ລອງເບິ່ງ. ໝັ້ນໃຈຢູ່ເນາະ ອໍເດີນີ້ກະ ດຽວມາເບິ່ງກັນ. ເອົາ ໂອເຄ ສວຍເນາະ. ມີກຳໄລມາ 39 ຫຼຽນເນາະ. ກໍໃຄເຫຼືອຕິດລົບເນາະທຸກຄົນເນາະ. ເບິ່ງຊິໄປອີກຈັກໜຶ່ງອໍເດີ ສອງອໍເດີ ແລ້ວກໍຊິເຊົາເນາະ ເພື່ອຮັກສາກຳໄລເນາະ. ຕະຫຼາດມັນທຽນວອລຸ່ມຊື້ວອລຸ່ມຂາຍບໍ່ຫຼາຍນະມື້ນີ້ນະ ທຽນນ້ອຍໆນະ ເອີ້ນວ່າປ່ຽນແປງທິດທາງໄດ້ຕະຫຼອດຊະ. ສຳລັບອາການ ໂອ້ ຫຸດຂຶ້ນເລີຍ. ມັນບໍ່ງາມເນາະ ຊຸຍນະ ແຕ່ວ່າດຽວເບິ່ງໜຶ່ງຊິເທຣດ ຊິເທຣດກໍຊິເທຣດຫຼຽນອື່ນເນາະ. ຊຸຍນີ້ຈັກໜ້ອຍກໍຄືຊິເຊົາເນາະ ຄັນບໍ່ໄດ້ກຳໄລກໍຊິເທົ່າທຶນເນາະ. ເຂົ້າຍາກ ສັງເກດອິນດິເຄເຕີເນາະ ຖ້າວ່າຕະຫຼາດບໍ່ງາມ ອິນດິເຄເຕີຈະເປັນຄື້ນນ້ອຍໆຢູ່ເນາະ. ຖ້າຕະຫຼາດງາມ ອິນດິເຄເຕີຈະເປັນຄືພູເຂົາ ຂຶ້ນລົງ ຂຶ້ນລົງງາມເນາະ. ອິນດິເຄເຕີຕົວນີ້ມັນກໍຈະຈັບໄດ້ຄ່ອນຂ້າງວ່າດີເນາະທຸກຄົນເນາະ. ເບິ່ງອໍເດີອີກນີ້ ເບິ່ງດູ ອິນດິເຄເຕີເປັນເນີນລົງບັກຄັກໆເນາະ. ຄັນບໍ່ລົງນີ້ກໍຊິເຊົາແລ້ວເດ້ ອໍເດີນີ້ນະ ຄັນບໍ່ລົງນີ້ຊິເຊົາເລີຍ. ຄັນວິນກໍຄືຊິເຊົາເລີຍ ອໍເດີນີ້ຄືຊິບໍ່ໄປຕໍ່ແລ້ວແຫຼະເນາະ ເພາະວ່າຕະຫຼາດບໍ່ຄັກປານໃດເນາະ. ສະຕັອບລອສດີກວ່າຕ້ອງເສຍຫຼາຍເນາະ. ໂອເຄ ສວຍ ໂອເຄເນາະ. ກະມື້ນີ້ນີ້ເທຣດມີແດງມີຂຽວເນາະ ປະປົນກັນໄປເນາະ. ກະປະມານນີ້ນະທຸກຄົນເນາະ. ປະມານນີ້ແຫຼະເນາະ. ສະນັ້ນໃຜທີ່ຢາກຈະເຂົ້າມາກະແນະນຳໃຫ້ສຶກສາໃຫ້ມັນດີກ່ອນການລົງທຶນທຸກໆຄັ້ງເນາະ. ຄລິບນີ້ກະເຮັດຂຶ້ນມາກະເປັນແນວທາງເນາະ ການສຶກສາເນາະ ຫຼືວ່າຫຼາຍ FC ທີ່ຂໍກັນເຂົ້າມາເນາະ ນຳຈັ່ງເຮັດຄລິບໃຫ້ກັບທຸກໆຄົນເບິ່ງເນາະທຸກຄົນເນາະ. ສະນັ້ນໃຜທີ່ຢາກຕິດຕາມເນາະ ເນື້ອຫາຂ່າວສານກ່ຽວກັບການເທຣດ ການລົງທຶນກ່ຽວກັບຄຣິບໂຕເນາະ ຊ່ອງ DK ນຳໂນໜຶ່ງເນາະ ກຳໄລ 124 ຫຼຽນເນາະ. ໂອເຄເນາະທຸກຄົນເນາະ ມື້ນີ້ເຮົາປິດກຳໄລປະມານນັ້ນເນາະ. ປະມານນີ້ເນາະ ແລ້ວພໍ້ກັນໃນ EP ຕໍ່ໄປເດີທຸກຄົນເດີ. ຂໍຂອບໃຈເນາະ ບາຍບາຍ.